ວ່າຄົນເຮົາມັນເລືອກເກີດບໍ່ໄດ້ເນາະ. ເຫັນຫຼາຍຄົນກໍຖາມມາ ແບບວ່າຄັນຢາກຊ່ວຍເຫຼືອເອື້ອຍເພິ່ນກໍໄດ້ເດີທຸກຄົນ. ນ້ອງອອນກໍບໍ່ເຄີຍເຮັດຄລິບແນວນີ້ຈັກເທື່ອເນາະ ຢ້ານທຸກຄົນແບບວ່າ ຢ້ານນ້ອງອອນເຮັດຄລິບຫາເງິນອີ່ຫຍັງ ນ້ອງອອນກໍບໍ່ກ້າເນາະ. ແບບວ່າ ແລ້ວແມ່ກໍຄຸມໃຫ້ມາເຮັດເນາະ ເອື້ອຍເພິ່ນຢາກເຮັດຄລິບນຳ ເພິ່ນໄປຫາຮອດເຮືອນພຸ້ນ ແຕ່ອີ່ຕົນເພິ່ນວ່າເພິ່ນຄານໄປເພື່ອຊິຮອດເຮືອນນ້ອງອອນ ກໍມີລະ 3-4 ກິໂລນະ. ເອື້ອຍເພິ່ນກໍສູ້ອີ່ຫຼີ ເພິ່ນວ່າຢາກມີຜູ້ໃຫຍ່ໃຈດີມາຊ່ອຍເຫຼືອ ເພິ່ນວ່າ ເພິ່ນຍາມຝົນຈັ່ງຊີ້ ເພິ່ນກໍເຂົ້າຫ້ອງນ້ຳອີ່ຫຍັງກໍຍາກເນາະ ເພິ່ນຂຶ້ນເຮືອນຄົວເນາະ. ເພື່ອ ສະບາຍດີເນາະ ສະຫວັດດີເນາະ ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້. ນ້ອງອອນຊິພາທຸກຄົນມາຫາຜູ້ສາວຄົນໜຶ່ງທີ່ບໍ່ເຄີຍໄປໃສ ເກີດຂຶ້ນມາເພິ່ນກໍເປັນພິການຫຍັງເນາະ ແລ້ວຄົນນຳບ້ານເຂົາເຈົ້າກໍໃຫ້ນ້ອງອອນມາເຮັດຄລິບ ນ້ອງອອນກໍບໍ່ຮູ້ວ່າຊິເຮັດຄລິບແນວໃດເນາະ ແບບວ່າເພິ່ນກໍເປັນພິການຕັ້ງແຕ່ກຳເນີດເນາະ ເປັນຜູ້ຍິງທີ່ແບບວ່າ ກໍເຖິງຂະໜາດໄປບໍ່ໄດ້ ແຕ່ເພິ່ນກໍຍັງເຮັດວຽກເຮັດງານໄດ້ຢູ່ເນາະ. ແມ່ກໍວ່າຢາກໃຫ້ລອງມາຖ່າຍຄລິບເບິ່ງ ເພື່ອມີຜູ້ໃຫຍ່ໃຈດີໄດ້ຊ່ອຍເຫຼືອເພິ່ນນຳເລັກນຳນ້ອຍເນາະ ພໍໄດ້ເພິ່ນໄດ້ມີເງິນຊື້ຂອງກິນຂອງຢາກເນາະ ເພາະເພິ່ນກໍຊິໄປເຮັດວຽກເຮັດງານກໍໄປບໍ່ໄດ້ເນາະ. ນ້ອງອອນກໍເລີຍຊິພາທຸກຄົນມາ ໃຫ້ທຸກຄົນມາເບິ່ງນຳກັນວ່າຄວນຈະໄດ້ ນ້ອງອອນກໍ ຫຼືວ່າທຸກຄົນຢາກຊ່ອຍເຫຼືອເອື້ອຍເພິ່ນກໍໄດ້ເນາະ ເພິ່ນກໍປະມານ 30 ປີນີ້ເນາະ ອາຍຸເພິ່ນ ຫຼືວ່າກວ່າຫັ້ນ ນ້ອງອອນກໍບໍ່ຮູ້ຄືກັນມາ. ດຽວນ້ອງອອນຊິພາທຸກຄົນໄປຫາເພິ່ນເລີຍເນາະ ເພິ່ນກໍສາມາດໜຶ້ງເຂົ້າລ້າງຖ້ວຍອີ່ຫຍັງກໍໄດ້ເນາະ ປະມານນັ້ນເນາະ. ໄປ ເຮົາຊິພາທຸກຄົນໄປຫາ. ສະບາຍດີ ສະບາຍດີຕິ. ສະບາຍດີ. ເນາະ ມື້ນີ້ເຮົາມາຫາເອື້ອຍເພິ່ນ ແລ້ວເອື້ອຍເພິ່ນກໍເປັນຄົນໜຶ່ງທີ່ວ່າ ຄົນໃນບ້ານເຂົາກໍແນະນຳມາເນາະ. ເອື້ອຍຊື່ອີ່ຫຍັງເອື້ອຍ? ຮະ? ຊື່ເຈົ້າຊື່ຈັ່ງໃດ? ຊື່ໜູ. ໜູ. ໂອ້ ເອື້ອຍເພິ່ນກໍເປັນຄົນພິການມາແຕ່ກຳເນີດເນາະ ບໍ່ໄດ້ໄປທາງໃດ ແບບວ່າ ເອື້ອຍແບບວ່າຂາຢືນບໍ່ໄດ້ເລີຍເນາະ. ບໍ່ ຢືນບໍ່ໄດ້. ໂອ້ ເອື້ອຍຄານໄປເອົາ. ເອື້ອຍອາຍຸຈັກປີແຫຼະ? ອາຍຸ 20 ປາຍ. 20 ປາຍ 30 ເນາະ. ໂອ້ ສົງໄສເອື້ອຍເພິ່ນຈື່ບໍ່ໄດ້ເນາະ. ສົມມຸດວ່າເອື້ອຍໜຶ້ງເຂົ້າລ້າງຖ້ວຍອີ່ຫຍັງກໍໄດ້ຢູ່ບໍ່? ໄດ້ຢູ່. ໂອ້ ສົມມຸດວ່າເອື້ອຍໄປເຂົ້າຫ້ອງນ້ຳ ເອື້ອຍກໍຄານໄປເລີຍເນາະ. ໄດ້. ໂອ້ ແບບວ່າຄອບຄົວເອື້ອຍນີ້ຢູ່ຈັກຄົນ? ຮະ? ຈັກຄົນຄອບຄົວຈະຢູ່ນຳກັນ? ສີ່ບໍ່ ຫ້າ ສີ່ຫ້າຄົນເນາະ. ໂອ້ ຄືວ່າເອື້ອຍຊິໄປໜຶ້ງເຂົ້າ ເອື້ອຍຊິໄປແນວໃດລະ? ກໍຄານໄປອີ່ຫຍັງແຫຼະເນາະ. ຄານເອົາ. ໂອ້ ຄານເອົາ. ແບບວ່າເອື້ອຍພິການມາແຕ່ກຳເນີດເລີຍເນາະ. ແບບວ່າຕັ້ງແຕ່ເກີດມາກໍບໍ່ເຄີຍໄປທາງໃດເລີຍ ຢູ່ແຕ່ເຮືອນນີ້ແຫຼະເນາະ. ບໍ່ ບໍ່ໄດ້ໄປ. ໂອ້ ເອົາ ແຕ່ສົມມຸດວ່າເອື້ອຍຊິໄປເຮືອນຄົວ ເອື້ອຍກໍຄານໄປເລີຍເນາະ. ແບບວ່າສົມມຸດວ່າເອື້ອຍໄປ ເອື້ອຍກໍລອງຂຶ້ນເຮືອນຄົວໃຫ້ FC ເບິ່ງໄດ້ຢູ່ບໍ່ເອື້ອຍ? ໄດ້ຢູ່. ໄປເນາະ ເອື້ອຍເພິ່ນພິການອີ່ຫຼີເນາະ ເຮົາບໍ່ໄດ້ຄິດຕົວະນີ້ເດ້. ຄັນເພິ່ນໄປ ເອື້ອຍເພິ່ນຊິໄປແນວນີ້ເນາະ ເພິ່ນຊິຄານໄປຈັ່ງຊີ້ເລີຍ. ໂອ້ ກໍຊິລົງນີ້ແມ່ນປິ່ນໜ້າລົງຈັ່ງຊີ້ກ່ອນບໍ່? ໂອ້ ເອື້ອຍເພິ່ນຊິລົງຈາກຕຽງ ເພິ່ນຊິລົງແບບນີ້ເລີຍນະ. ນີ້ເພິ່ນຊິລົງແບບນັ້ນ ແລ້ວເພິ່ນກໍໄປ. ໂອ້ ວ່າຄົນເຮົາມັນເລືອກເກີດບໍ່ໄດ້ເນາະ ເຫັນຫຼາຍຄົນກໍຖາມມາ ແບບວ່າຄັນຢາກຊ່ອຍເຫຼືອເອື້ອຍເພິ່ນກໍໄດ້ເດີທຸກຄົນ. ນ້ອງອອນກໍບໍ່ເຄີຍເຮັດຄລິບແນວນີ້ຈັກເທື່ອເນາະ ຢ້ານທຸກຄົນແບບວ່າ ຢ້ານນ້ອງອອນເຮັດຄລິບຫາເງິນອີ່ຫຍັງ ນ້ອງອອນກໍບໍ່ກ້າເນາະ ແບບວ່າ ແລ້ວແມ່ກໍຄຸມໃຫ້ມາເຮັດເນາະ ເອື້ອຍເພິ່ນຢາກເຮັດຄລິບນຳ ເພິ່ນໄປຫາຮອດເຮືອນພຸ້ນ ແຕ່ອີ່ຕົນເພິ່ນວ່າເພິ່ນຄານໄປເພື່ອຊິຮອດເຮືອນນ້ອງອອນ ກໍມີລະ 3-4 ກິໂລນະ. ເອື້ອຍເພິ່ນກໍສູ້ອີ່ຫຼີ ເພິ່ນວ່າຢາກມີຜູ້ໃຫຍ່ໃຈດີມາຊ່ອຍເຫຼືອ ເພິ່ນວ່າ ເພິ່ນຍາມຝົນຈັ່ງຊີ້ ເພິ່ນກໍເຂົ້າຫ້ອງນ້ຳອີ່ຫຍັງກໍຍາກເນາະ ເພິ່ນຂຶ້ນເຮືອນຄົວເນາະ ເພື່ອແບບວ່າເພິ່ນຊິເຮັດໄດ້ເນາະ. ເພິ່ນໜຶ້ງເຂົ້າເປົ່າໄຟອີ່ຫຍັງກໍໄດ້ເນາະ. ໄດ້ ໄດ້ເບິດເນາະ. ໂອ້ ແບບວ່າຄັນແມ່ນລຳໄຮ່ລຳນາອີ່ຫຍັງນີ້ບໍ່ໄດ້ເນາະ ມີແຕ່ເຮັດກິນເຮັດຢາກເນາະ. ໂອ້ ໜຶ້ງເຂົ້າລ້າງຖ້ວຍນີ້ໄດ້ເບິດ ຂຶ້ນເຮືອນຂຶ້ນຊານຫຍັງນີ້ໄດ້ເນາະ. ຄືວ່າ ນີ້ເນາະ ແບບວ່າເອື້ອຍເພິ່ນກໍນອນ ແບບວ່າຍັງໜຶ້ງເຂົ້າລ້າງຖ້ວຍໄດ້ເນາະ ຄືແມ່ຈະລົງດຳໄຮ່ດຳນາ ເຈົ້າກໍລ້າງຖ້ວຍໜຶ້ງເຂົ້າເຮັດກິນຖ້າແມ່ນບໍ່ເອື້ອຍ? ເພິ່ນກໍເຮັດສ່ຳຫັ້ນເນາະ ເທົ່າຊິເຮັດໄດ້ເນາະ. ເຂົ້າເຮັດກິນເຮັດຢາກໄດ້. ໂອ້ ແບບວ່າເຖິງເອື້ອຍເພິ່ນຊິເປັນແນວນີ້ ເພິ່ນກໍຍັງສູ້ເນາະ ແບບວ່າບໍ່ໄດ້ນອນຢູ່ຊື່ໆເນາະ ເອື້ອຍເພິ່ນກໍຍັງໄດ້ເຮັດວຽກເຮັດງານ ຖືວ່າເອື້ອຍເພິ່ນກໍສູ້ເນາະ ແບບວ່າ ກໍຄືບາງຄົນກໍບໍ່ສູ້ເນາະ ບາງຄົນກໍຄຶດທຸກທິດທົ່ວແລນເນາະ ຄືເອື້ອຍເພິ່ນແບບວ່າ ນີ້ແບບ ລ້າງຖ້ວຍ ບໍ່ໄດ້ເຮັດຫຍັງ ເນາະ ຄືເອື້ອຍອ່ອນຫັ້ນບໍ່ເຮັດຫຍັງເນາະ ມີແຕ່ນັ່ງລູກດຽວ ມີແຕ່ນັ່ງ ຖືວ່າເອື້ອຍເພິ່ນນີ້ດີໃດເນາະ ແບບວ່າຄັນ ແມ່ນ ເມື່ອຍ ເຮົາກໍບໍ່ເຮັດ. ນ້ອງອອນກໍຫວັງວ່າຊິມີຜູ້ໃຫຍ່ໃຈດີແບບມາຊ່ອຍເຫຼືອເອື້ອຍເພິ່ນ ແບບວ່າໃຫ້ທຶນເອື້ອຍເພິ່ນ ເພື່ອເພິ່ນມີກຳລັງໃຈສູ້ຊີວິດເນາະ. ນ້ອງອອນກໍຄືຊິດີໃຈ ແບບວ່ານ້ອງອອນກໍບໍ່ມີເງິນຄຳຫຼາຍທີ່ຈະຊ່ອຍເອື້ອຍເພິ່ນຫຼວງຫຼາຍຫຍັງເນາະ. ນ້ອງກໍໄດ້ເປັນສະພານບຸນໃຫ້ທຸກຄົນມາເຫັນ. ແມ່ ແບບເປັນຜູ້ຍິງຄົນໜຶ່ງທີ່ດູອາດຊິບໍ່ພຽບພ້ອມຄືຄົນອື່ນ. ເນາະເອື້ອຍ ແບບວ່າມືກ້ອງນີ້ກໍໃຈຢາກເສຍສັ່ນເນາະ ມາຢູ່ປາຍຊາຍເນາະ. ເອື້ອຍເພິ່ນກໍດູເນາະ ລ້າງ ແບບວ່າສາມາດເປັນຜູ້ຍິງຄົນໜຶ່ງທີ່ແບບວ່າບໍ່ຍອມແພ້ກັບໂຊກຊະຕາເນາະ ແບບວ່າໂຊກຊະຕາອາດຊິທຳຮ້າຍເອື້ອຍເພິ່ນ ແຕ່ວ່າເອື້ອຍເພິ່ນກໍຍັງໃຈວ່າສູ້ເນາະ. ນ້ອງອອນກໍຫວັງແລ້ວຊິມີສັກຄົນເນາະ ຊ່ວຍເຫຼືອເອື້ອຍເພິ່ນນຳເລັກນຳນ້ອຍ. ເອື້ອຍເພິ່ນເວົ້າກໍບໍ່ຄ່ອຍຊັດເຈນປານໃດເນາະ ກໍເລີຍບໍ່ກ້າຊິຖາມເພິ່ນປານໃດເນາະ. ຄືວ່າຝົນຕົກອີ່ຫຍັງ ເອື້ອຍໄປເຂົ້າຫ້ອງນ້ຳກໍຍາກແດ່ເນາະ. ຝົນຕົກຝົນດິນກໍຍາກເນາະ ໄປເຂົ້າຫ້ອງນອກຫ້ອງນ້ຳ ເຂົ້າຫ້ອງນອກຫ້ອງນ້ຳ ໄປຍາກມາຍາກເນາະ. ຊຸວ່າຍາມໄຮ່ຍາມນາ ເອື້ອຍກໍອອກໄປນອນຢູ່ໄຮ່ຢູ່ນາພຸ້ນແຫຼະເນາະ. ອອກມານາ. ໂອ້ ນອນຢູ່ນາ. ນອນຢູ່ນາກໍແບບວ່າ ຄັນແບບພໍ່ແມ່ລົງດຳໄຮ່ດຳນາ ເອື້ອຍກໍໜຶ້ງເຂົ້າເຮັດກິນຫຍັງຖ້າ. ໂອ້ ໄປຫາໜໍ່ໄມ້ນີ້ໄປໄດ້ອີກບໍ່? ບໍ່ໄດ້ ບໍ່ໄດ້ເນາະ. ພວກໄປຫາຂອງກິນແບບມີແຕ່ຢູ່ກັບເພື່ອນນີ້ໄດ້ເນາະ. ໄດ້ຢູ່. ໂອ້ ເພິ່ນວ່າເຮົາໄປຫາໜໍ່ໝອກໜໍ່ໄມ້ອີ່ຫຍັງນີ້ບໍ່ໄດ້ເນາະ. ຢູ່ກັບເພື່ອນກັບຊານນີ້ໄດ້. ເອື້ອຍເພິ່ນເປັນຕາອີ່ຕົນເນາະທຸກຄົນ ວ່າ ຄືວ່າມີເດັກນ້ອຍລູກຫຼານເອື້ອຍກໍເອົາໄດ້ອີກບໍ່? ໄດ້. ໂອ້ ຫຼານກໍເອົາໄດ້. ໄດ້. ໂອ້ ໂອ້ ຍາມແບບດຳໄຮ່ດຳນາ ຖືວ່າເອົາໃສ່ໄດ້ເນາະ ເອົາໃສ່ໄຟເພິ່ງໄດ້. ແລ້ວ ແລ້ວ. ມາບໍ່ທັນເນາະ ຕອນເພິ່ນໜຶ້ງເຂົ້າ ເອື້ອຍເພິ່ນໜຶ້ງເຂົ້າແລ້ວເນາະ ກະຊິຖ່າຍທຸກຄົນເບິ່ງວິຖີຊີວິດເອື້ອຍເພິ່ນ ແບບວ່າໜຶ້ງເຂົ້າ ລ້າງຖ້ວຍ ແບບວ່າຂະໜາດເອື້ອຍເພິ່ນເປັນຄົນພິການ ເອື້ອຍເພິ່ນກໍຍັງເຮັດເນາະ. ຄົນເຮົານີ້ກໍເລືອກເກີດບໍ່ໄດ້ເນາະ. ອັນນີ້ນະ ມັນເລືອກເກີດບໍ່ໄດ້ຄ່ະເຮົາ. ແຕ່ວ່າມືກ້ອງນີ້ກໍສ່ຽວໆເນາະ ມືກ້ອງ ຢ່າ ເປັນເຫື່ອສັ່ນເລີຍ. ບ້ານເຮົານີ້ກໍຮ້ອນໆເນາະ. ຮະ? ໂດຍ ແມ່ນ ເອື້ອຍຢູ່ບ້ານໃດ ເອື້ອຍບອກບ້ານເມືອງແຂວງໄດ້ຢູ່ບໍ່? ສະໂລ. ໂອ້ ບ້ານສະໂລ ເມືອງ ເມືອງ ສະດາສົມບູນເນາະ ແຂວງຈຳປາສັກເນາະ. ເອື້ອຍເພິ່ນຢູ່ນີ້ເນາະ ແບບວ່າ ຄືວ່າ ຢ້ານວ່າມີຜູ້ໃຫຍ່ແບບເຂົາຢາກຝາກເຄື່ອງຫຍັງມາໃຫ້ຫັ້ນນະ ດຽວເຂົາບໍ່ຈັກ ໂອ້ ຊິຊ່ອຍ. ເອື້ອຍເພິ່ນຊື່ຈຸນເນາະ ບໍ່ແມ່ນຊື່ໜູເນາະ ຂ້ອຍລືມຊື່ເພິ່ນ. ລ້າງຖ້ວຍກະ ນ້ຳນີ້ຫິ້ວຂຶ້ນມາເອົາເດ້ເນາະ. ພໍ່ແມ່ຫິ້ວຂຶ້ນໃຫ້ເນາະ. ໂອ້ ໂອ້ ຂຶ້ນມາ ເອງ ເອງ ເອງເນາະ. ໂອ້ ເນາະ. ໂອ້ ປ່ຽນ ມື້ໃດຈະເມື່ອຍ ເຈົ້າກໍເຮັດຊ່ວຍລູກ ເຈົ້າກໍບໍ່ໄດ້ເຮັດຊ່ວຍລາວເນາະ. ແລ້ວກໍມ້ຽນໃສ່ຫັ້ນເນາະ. ແລ້ວ ປາເຂົ້າ ເຂົ້າໃນ ເຂົ້າ ຢ່າເນາະ. ຍັງເຮືອນຊານວັດສອງ ປະມານນີ້. ແລ້ວລະບໍ່? ແລ້ວແລ້ວ. ແລ້ວແລ້ວເນາະ ເຮົາກໍຈະຊິເວົ້າອີ່ຫຍັງ ນັກຢູທູບເບີກໍບໍ່ເປັນຊິເວົ້າເນາະ ແບບວ່າຄັນໃຜຢາກຊ່ວຍເຫຼືອເອື້ອຍເພິ່ນກໍຊ່ວຍໄດ້ເນາະ ແບບເອື້ອຍເພິ່ນກໍພິການ ເອື້ອຍພິການມາແຕ່ເກີດພຸ້ນແຫຼະເນາະ. ມາແຕ່ເກີດ ມາແຕ່ເກີດເນາະ ບໍ່ໄດ້ໄປໃສເລີຍ ຢູ່ແຕ່ບ້ານແຕ່ເຮືອນ. ສູ້ວ່າ ຢູ່ແຕ່ບ້ານແຕ່ເຮືອນເລີຍ ແບບວ່າເປັນຫົວເຂົ່ານີ້ເນາະ ມັນແບບວ່າມັນຍືດອອກບໍ່ໄດ້ເນາະ. ຫົວເຂົ່າ ແລ້ວກໍມືເນາະ ມືມັນຢາກຊິໂກ່ງໆ ເວົ້າກໍບໍ່ຄ່ອຍຊັດເຈນປານໃດເນາະ. ມັນເປັນ ເວົ້າກໍບໍ່ຢາກແຈ້ງ ເປັນມາຕັ້ງແຕ່ຄາວແຕ່ເກີດ ເວົ້າກໍບໍ່ຄ່ອຍຊັດເຈນ ມື ຫົວເຂົ່າ ແບບວ່າມັນເປັນກຳມະພັນບໍ່ ຫຼືເປັນຫຍັງນີ້ ເພິ່ນເປັນມາເອງເພິ່ນເນາະ. ໂອ້ ເພິ່ນເປັນມາແຕ່ເກີດເນາະ. ເນາະ ຄັນວ່າຊິເປັນແຕ່ເພິ່ນເອງນະ. ເມື່ອຍຢູ່ບໍ່? ບໍ່ເມື່ອຍ. ເຮັດຄູ່ມື້ເນາະ ມັນກໍທຳມະດາ. ຄູ່ມື້. ໂອ້ ເຮັດໃນຄູ່ມື້ ຊັກເຄື່ອງຊັກຂອງກໍຊັກເອງເດ້ເນາະ ຊັກເອງ. ຊັກເອງ. ໂອ້ ຊັກເຄື່ອງຊັກຂອງກໍຊັກເອງ ເອົາໄປເອົາມາຊັກເຄື່ອງຫຼານນຳເນາະ. ຊັກເບິດເນາະ. ແມ່ນ. ໂອ້ ຖືວ່າດູເນາະ ເອື້ອຍເປັນຄົນຂະຫຍັນ. ເອົາ ກໍບໍ່ມີຫຍັງຫຼາຍເລີຍ ຄລິບນີ້ກໍຈົບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າເນາະ. ຖ້າມີຜູ້ໃຫຍ່ໃຈດີ ບໍ່ວ່າທາງຝັ່ງໄທ ຫຼື ສະຫະລັດ ເພິ່ນຢາກຊ່ວຍເຫຼືອ ກໍໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າ. ບາຍບາຍ ຂອບໃຈ FC. ບາຍບາຍ. ຂອບໃຈຕິ ຂອບໃຈເດີ. ບາຍບາຍ.